ສະບາຍດີ ນັກຕໍ່ສູ້ທັງຫຼາຍ. ມື້ນີ້ຢາກມາເວົ້າເລື່ອງສັດຕູຂອງເຮົາ ວ່າມັນມາແຕ່ໃສ, ມັນເປັນຜູ້ໃດ, ຜູ້ໃດເປັນສັດຕູຂອງເຮົາ, ເຮົາສູ້ຜູ້ໃດກັນແນ່? ຢາກມາເວົ້າ 40 ປີເຮົາສູ້ມາ, ສັດຕູຂອງເຮົາ, ເຮົາເລືອກຖືກ ຫຼືເຮົາເລືອກຜິດ? ຄິດວ່າສັດຕູຂອງເຮົາ ມັນເປັນຊາດດຽວເທົ່ານັ້ນ ຄືຫວຽດ. ແກວ ມັນຄືສັດຕູຂອງເຮົາ. ມັນມາແບ່ງແຍກເຮົາໃຫ້ຂ້າຟັນກັນ, ໃຫ້ແຕກແຍກກັນ. ມັນເຮັດໃຫ້ເຮົາ, ມັນສົ່ງຄົນມາສືບບ້ານເຮົາ, ມັນເຮັດໃຫ້ເຮົາຢ້ານ, ມັນເຮັດໃຫ້ເຮົາບໍ່ຢາກເຮັດຫຍັງ, ມັນເຮັດໃຫ້ເຮົາບໍ່ຢາກປາກ, ບໍ່ຢາກເວົ້າ. ອັນນີ້ຄືສັດຕູຂອງເຮົາ. ຄົນລາວນຳກັນບໍ່ແມ່ນສັດຕູກັນ. ເຮົາເວົ້າ, ເຮົາເຂົ້າໃຈກັນ, ເຮົາຮູ້ຈັກກັນ, ພາສາເຮົາກໍພາສາອັນດຽວກັນ, ວັດທະນະທຳ, ປະເພນີ, ອາຫານການກິນ, ເປັນເພງ, ເປັນໝໍລຳ, ເປັນການຄິດ ກະຄົນລາວນຳກັນ. ເຮົາເປັນສັດຕູກັນບໍ່ໄດ້ ເພາະວ່າເຮົາເປັນຄົນລາວ. ສັດຕູເຮົາມັນຄືຄົນຫວຽດ, ແກວ, ນີ້ຄືສັດຕູຂອງເຮົາ. ລັດຖະບານລາວບໍ່ແມ່ນສັດຕູຂອງເຮົາ ເພາະວ່າເຮົາຕ້ອງມີລັດຖະບານຢູ່ໃນລາວ. ຕຳຫຼວດລາວກໍບໍ່ແມ່ນສັດຕູຂອງເຮົາ. ທະຫານລາວກໍບໍ່ແມ່ນສັດຕູຂອງເຮົາ ເພາະວ່ານີ້ກໍເປັນຄົນລາວ, ເພິ່ນກໍເຮັດເພື່ອຊາດ, ອັນນີ້ເຮົາກໍເຮັດເພື່ອຊາດ, ເຮັດເພື່ອຊາດນຳກັນ, ມັນເປັນສັດຕູກັນບໍ່ໄດ້. ສັດຕູຂອງເຮົາມັນເປັນຄົນຫວຽດ, ຊາດຫວຽດທີ່ມັນບໍ່ດີ. ເຮົາຕ້ອງແບ່ງແຍກໃຫ້ມັນດີ. ບາງຄົນຫວຽດກໍດີ, ເຮົາຕ້ອງແບ່ງແຍກໃຫ້ມັນອອກວ່າຫວຽດທີ່ຈະມາທຳລາຍເຮົາ, ທີ່ເຂົ້າມາສືບ, ເຂົ້າມາແນມ, ເຂົ້າມາເຮັດໃຫ້ເຮົາແຕກແຍກ, ເຮັດໃຫ້ເຮົາຢ້ານ, ເຮັດໃຫ້ເຮົາບໍ່ຢາກເວົ້າຫຍັງ. ເຂົາເຮັດຢູ່ຂ້າງຫຼັງ, ເຂົາເຮັດຢູ່ມືດໆ. ເຮົາຮູ້ແລ້ວວ່າມັນເປັນໃຜ, ສັດຕູຂອງເຮົາ. ລາວນອກບໍ່ແມ່ນສັດຕູຂອງລາວຢູ່ທາງໃນ. ລາວນອກກະຮັກຄົນລາວຢູ່ໃນ, ກະສົ່ງເງິນ, ສົ່ງຄຳ, ສົ່ງຄວາມຮັກ, ກະສົ່ງໃຫ້ຢູ່ຕະຫຼອດ. ຄົນລາວຢູ່ທາງໃນກະຢາກເວົ້ານຳຄົນລາວຢູ່ນອກວ່າເຮັດຫຍັງຊ່ອຍກັນໄດ້ແດ່. ອັນນີ້ຫວາ ມັນເປັນສັດຕູກັນ, ມັນບໍ່ແມ່ນຄົນລາວນຳກັນເປັນສັດຕູກັນບໍ່ໄດ້. ເຮົາເປັນຄົນໃຈດຽວກັນ, ເຮົາຕ້ອງການຄວາມປ່ຽນຢູ່ທາງໃນປະເທດເຮົາ. ອັນນີ້ເຮົາຕ້ອງເຮັດ, ເຮົາຕ້ອງສູ້ຫວຽດ, ເຮົາຕ້ອງສູ້ເຈັກ. ເຮົາບໍ່ແມ່ນສັດຕູກັນ, ຄົນລາວຄິດໃຫ້ມັນດີ. ສັດຕູຂອງເຮົາເປັນຄົນຫວຽດ, ເຂົາຈະມາທຳລາຍເຮົາ, ເຂົາເຮັດໃຫ້ເຮົາແຕກແຍກກັນຫຼາຍແລ້ວ, ເຮົາແຕກໄປຢູ່ທົ່ວໂລກ. ຢູ່ໃສເຮົາກໍມີຄົນລາວ, ບຸນເຮົາກໍມີຢູ່ທົ່ວໂລກ, ວັດເຮົາກໍມີຢູ່ທົ່ວໂລກ, ຄວາມຮູ້ເຮົາກໍມີອ້ອມໂລກ. ອັນນີ້ຄືຄົນລາວທີ່ຈະຊ່ອຍເຫຼືອຄົນລາວຢູ່ທາງໃນ. ເຮົາເປັນອັນໜຶ່ງອັນດຽວກັນ, ເຮົາເປັນສັດຕູກັນບໍ່ໄດ້. ທະຫານ, ຕຳຫຼວດ, ນາຍຄູ, ລັດຖະບານທີ່ເປັນຄົນລາວ ກໍບໍ່ແມ່ນສັດຕູກັນ. ຄົນລາວນອກເຄີຍເປັນນາຍພົນ, ນາຍພັນ ຫຼືເປັນທະຫານທຳມະດາ ຫຼືເປັນຜູ້ມີຄວາມຮູ້ເລື່ອງລັດຖະບານແຕ່ເກົ່າ, ອັນນີ້ກໍບໍ່ແມ່ນສັດຕູກັນ. ເຮົາເປັນຄົນລາວນຳກັນ, ເຮົາມີໃຈດຽວກັນ, ເຮົາຄິດຄ້າຍໆກັນ. ບໍ່ມີປະເທດໃດດອກທີ່ຈະແຕກແຍກແນວນີ້ ລະວ່າເປັນສັດຕູກັນ. ເຮົາເປັນສັດຕູກັນບໍ່ໄດ້, ເຮົາເປັນຄົນລາວນຳກັນ, ເຮົາຮັກກັນ, ຄົນຮັກກັນເປັນສັດຕູກັນບໍ່ໄດ້. ຢ່າລືມສັດຕູເຮົາ ວ່າສັດຕູເຮົາມັນແມ່ນຄົນຫວຽດ ມັນມາເອົາຂອງຈາກອົກເຮົາ ອາຫານເຮົາຢູ່ໂຕະ ຢູ່ພາເຂົ້າຂອງເຮົາ ມັນກະມາເອົາຂອງເຮົາ ມັນເອົາທຸກສິ່ງທຸກຢ່າງຂອງເຮົາ ມັນເອົາຕົ້ນໄມ້ ມັນເອົາບໍ່ເງິນບໍ່ຄຳ ມັນເອົາຄວາມຄິດ ມັນເອົາຂອງເຮົາໄປໃຊ້ ມັນເອົາທຸກສິ່ງທຸກຢ່າງຂອງເຮົານີ້ ເພິ່ນຈຶ່ງເອີ້ນວ່າສັດຕູ. ຄົນລາວນຳກັນ ເຮົາບໍ່ມີວ່າຈະເອີ້ນເປັນສັດຕູກັນ ເຮົາເປັນສັດຕູກັນບໍ່ໄດ້ ຄົນລາວ ເປັນຕຳຫຼວດ ທະຫານ ກະຕ້ອງຮັກສາຄົນລາວ. ເຮົາຕ້ອງເຮັດເປັນກຸ່ມ ເຮົາຕ້ອງມີກຸ່ມຂອງເຮົາ ກຸ່ມທົ່ວລາວ ເຮົາຕ້ອງເຮັດມັນຂຶ້ນມາ ກຸ່ມເທື່ອລະຫ້າ ເທື່ອລະ 10 ນີ້ເປັນກຸ່ມຂອງເຮົາ. ເຮົາເຮັດຫຍັງກະໄດ້ ເພາະວ່າເຮົາມີກຸ່ມ ເຂົາຈະມາສອບແນມ ກະໃຫ້ເຂົາມາໂລດ ມັນບໍ່ຕາຍ ມັນກະເຈັບ. ເຮົາຕ້ອງສົ່ງມັນຄືນ ເຮົາຕ້ອງສົ່ງມັນຄືນກັບບ້ານ. ເຮົາສົ່ງມັນຄືນກັບບ້ານ ແປວ່າເຮົາເຮັດຫຍັງຢູ່ປະເທດຊາດເຮົາກະໄດ້ ເພາະວ່ານີ້ຄືແຜ່ນດິນຂອງເຮົາ ລ້ານຄົນ ລ້ານຄົນຊ່ອຍກັນເຮັດ. ເຮົາບໍ່ຊະນະມັນ ເຮົາຊະນະແນ່ໆ. ຄິດເບິ່ງ ລ້ານຄົນເຮັດຊ່ອຍກັນ ໄລ່ຫວຽດອອກຈາກບ້ານເຮົາ. ອັນນີ້ຄືສັດຕູຂອງເຮົາ. ລາວນຳກັນ ເຮົາເຮັດເພື່ອກັນ ເຮົາເຮັດເພື່ອລູກເພື່ອຫຼານເຮົາ ເຮົາເຮັດເພື່ອໂຕເອງ ເຮົາເຮັດເພື່ອຄອບຄົວ ເຮົາເຮັດເພື່ອແຜ່ນດິນ ເຮົາເຮັດເພື່ອຊາດເຮົາ ເຮົາເຮັດເພື່ອຄວາມຈະເລີນ ຄວາມປ່ຽນ ເຮົາເຮັດເພື່ອກັນ. ເຮົາເປັນສັດຕູກັນບໍ່ໄດ້ ເພາະວ່າເຮົາເປັນຄົນລາວຮັກກັນ. ຄົນດີ ເຮົາເປັນຄົນດີ ເພາະວ່າເຮົາເປັນຄົນລາວ ເຮົາຕ້ອງລຸກສູ້. ຖ້າເຮົາບໍ່ລຸກສູ້ ຄົນດີບໍ່ລຸກສູ້ ຄວາມຊົ່ວເຂົາກະຈະເອົາມາທຳລາຍເຮົາຢູ່ຕະຫຼອດ. ເຮົາຕ້ອງໃຊ້ຄວາມດີຂອງເຮົາ ເພາະວ່າຄວາມດີຂອງເຮົາ ເຮົາມາສູ້ ເຮົາມາສູ້ເພື່ອຊາດ ເພື່ອແຜ່ນດິນ ເຮົາມາສູ້ເພື່ອ freedom ຂອງເຮົາ. ລາວທັງຊາດສູ້ກັນ ສູ້ນຳກັນ ສູ້ກັບຫວຽດ ໃຫ້ມັນຮູ້ ຖ້າເຮົາບໍ່ຕາຍ ມັນກໍຕ້ອງຕາຍ. ເຮົາສູ້ເອົາເພື່ອຊາດເຮົາ ໃຫ້ມັນເຂົ້າມາ ເຮົາກໍຕ້ອງສູ້. ເຮົາຈະບໍ່ຖ້າໄປປະເທດມັນ ໄປສູ້ມັນຢູ່ປະເທດມັນ. ມັນມາປະເທດເຮົາ ມັນມາເຮັດໃຫ້ເຮົາ ມັນມາເອົາຂອງເຮົາ ມັນມາຂົ່ມເຫງເຮົາ. ອັນນີ້ຄືສັດຕູຂອງເຮົາ. ເຮົາຈະສູ້ເບິດລົມຫາຍໃຈຂອງເຮົາ ເລືອດຂອງເຮົາ ທຸກຢ່າງເຮົາຈະເຮັດ ເພາະວ່ານີ້ຄືເລືອດນັກສູ້ ເລືອດຄົນລາວ ເລືອດຄົນບໍ່ຍອມແພ້ ເລືອດແຜ່ນດິນ ເລືອດລ້ານຊ້າງ ເລືອດແມ່ນ້ຳໂຂງ ເລືອດເຂົ້າໜຽວຂອງເຮົາ. ເຮົາລວມມືກັນ ເຮົາໄວ້ໃຈກັນ ເພາະວ່າເຮົາເປັນຄົນລາວນຳກັນ. ເຮົາຖິ້ມ ເຮົາປະກັນບໍ່ໄດ້ ເພື່ອຄວາມຢູ່ລອດຂອງປະເທດຊາດເຮົາ ເພື່ອຄວາມຢູ່ລອດຂອງໂຕເຮົາເອງ ເພື່ອຄວາມກ້າວໜ້າຂອງເຮົາ ເພື່ອເຮົາຈະເຮັດຫຍັງກະໄດ້ຢູ່ໃນໂລກນີ້. ເຮົາເປັນຄົນລາວ ເຮົາບໍ່ແມ່ນສັດຕູກັນ. ຕຳຫຼວດ, ທະຫານ, ນາຍຄູ, ເປັນລັດຖະບານ, ອັນນີ້ກໍບໍ່ແມ່ນສັດຕູກັນ. ແຕ່ວ່າຫວຽດ, ແກວ, ຄົນຊ່ອຍຫວຽດ, ຊ່ອຍແກວ, ອັນນີ້ຄືສັດຕູຂອງເຮົາ. ເຮົາຕ້ອງແບ່ງແຍກໃຫ້ມັນດີ. ຫວຽດດີ, ເຮົາກໍບໍ່ວ່າເຂົາເປັນສັດຕູເຮົາ, ເພາະວ່າເຂົາກໍຕ້ອງຊ່ອຍເຫຼືອເຮົາ ເພາະວ່າເຮົາສູ້ກັບຫວຽດທີ່ບໍ່ດີ. ເຂົາຈະມາສືບ ແລະ ສົ່ງໄປໃຫ້ນາຍເຂົາຢູ່ຫວຽດ. ເຮົາຕ້ອງສົ່ງມັນກັບ, ສົ່ງມັນກັບ, ບໍ່ຕາຍມັນກໍເຈັບ, ໃຫ້ມັນປົວກັນ. ດຽວນີ້ເຮົາແຂ່ງກັນ, ເຮົາແຂ່ງນຳໂລກ, ທ ຖ້າເຮົາບໍ່ເຮັດ ໂລກເຂົາກໍຈະບໍ່ມາຊ່ອຍ ເພາະວ່າມັນມີບັນຫາທົ່ວໂລກ. ຖ້າເຮົາບໍ່ເຮັດ, ຄົນລາວບໍ່ເຮັດ, ຄົນລາວບໍ່ທຳ, ຄົນລາວບໍ່ເໜັງບໍ່ຕີງ, ໂລກເຂົາກໍຈະບໍ່ມາຊ່ອຍ. ເຂົາກໍຈະໃຫ້ຄົນຫວຽດຂົ່ມເຫງເຮົາ, ເອົາສິດເຮົາ, ເຮັດໃຫ້ເຮົາຢ້ານ, ເຮັດໃຫ້ເຮົາແຕກແຍກ, ເອົາຄຳເຮົາ, ເອົາລັດຖະບານຂອງເຮົາ, ຄຸມລັດຖະບານຂອງເຮົາ, ເຂົາຈະເອົາກິນຊາດຂອງເຮົາ. ເຮົາຮູ້ວ່າເຮົາຈະສູ້ໃຜ, ສັດຕູຂອງເຮົາຕ້ອງແບ່ງແຍກໃຫ້ມັນດີ. ສັດຕູຂອງເຮົາຄືຫວຽດ, ຄືແກວ, ລາວນຳກັນ, ບໍ່ແມ່ນສັດຕູກັນ. ເລືອດຂອງເຮົາມັນເປັນເລືອດອັນດຽວກັນ, ເລືອດລ້ານຊ້າງ, ເລືອດແຜ່ນດິນລາວ, ເລືອດເຂົ້າໜຽວ, ເລືອດລາວນຳກັນ, ຮັກລາວ, ເຮົາຕ້ອງໄວ້ໃຈກັນ. ສູ້ຕໍ່ໄປ, ຄົນລາວສູ້ຕໍ່ໄປ. ເຮົາຮູ້ສັດຕູຂອງເຮົາວ່າແມ່ນໃຜ. ເຮົາຕ້ອງເຮັດເປັນກຸ່ມ, ຕ້ອງສູ້ມັນ. ກຸ່ມເຮົາມີຫຼາຍກຸ່ມ, ເຮົາຮ່ວມມືກັນ, ເຮົາໄວ້ໃຈກັນ, ເພາະວ່າເຮົາເປັນຄົນລາວນຳກັນ, ແຕກແຍກກັນບໍ່ໄດ້. ດຽວນີ້ເຮົາບໍ່ມີໃຜເປັນຫົວໜ້າ, ເຮົາບໍ່ຮູ້ວ່າໃຜເປັນຫົວໜ້າ. ເຮົາມີສິດ, ມີສຽງ, ເຮົາໄດ້ບ້ານໄດ້ເມືອງເຮົາຄືນ, ແລ້ວເຮົາຈັ່ງເລືອກ, ເຮົາເລືອກເອົາຜູ້ນຳເຮົາ, ເອົາຜູ້ໃດເຂົ້າແທນຜູ້ນຳປະເທດບ້ານເຮົາຈະໃຫ້ມັນຮຸ່ງເຮືອງ, ເຮົາກໍເລືອກເອົາ, ເລືອກເອົາເພິ່ນທີ່ມີຄວາມສະຫຼຽວສະຫຼາດ, ທີ່ມີໃຈຮັກຄົນລາວ, ທີ່ມີໃຈຮັກຊາດ. ຄົນລາວຮ່ວມມືກັນ. ຖ້າທ່ານເປັນຄົນລາວ, ຕ້ອງຮັກລາວ, ຮັກປະເພນີລາວ, ຊ່ອຍລາວ, ຮ່ວມກັນ, ບໍ່ວ່າຢູ່ນອກ, ຢູ່ໃນ, ເຮົາເວົ້າກັນໄດ້, ພາສາຂອງເຮົາເປັນພາສາອັນດຽວກັນ. ອົດທົນ, ອົດກັ້ນ, ຈົນສຸດຄວາມສາມາດຂອງເຮົາ, ເຮົາມີໄຊຊະນະແນ່ໆ. ສູ້ຄົນລາວ, ສູ້ຕໍ່ໄປ, ເຮົາຊະນະແນ່ໆ. ມີໃຈຮັກກັນຕະຫຼອດໄປ. ເອົາກັນເທົ່ານີ້ກ່ອນ. ຮັກຄົນລາວ. Peace.